ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ເຮັດແນວກິນໃຫ້ທຸກຄົນເບິ່ງເດີ. ຊຶ່ງມື້ນີ້ຈອຍກະຊິເຮັດແນວກິນຕາມລະດູການໃຫ້ທຸກຄົນເບິ່ງຄືເກົ່າເດີ. ກະຄືຈະເປັນການສຸບໃບເກນ. ກ່ອນຈະສຸບໃບເກນ ເຮົາກະຕ້ອງໄປຫາເອົາໃບເກນເພື່ອມາສຸບໃຫ້ທຸກຄົນເບິ່ງເດີ. ປີໜຶ່ງຈະມີຄັ້ງດຽວເດີ ໃບເກນນີ້ ກະຄືມັນຈະມີຊ່ວງລະດູນີ້ແຫຼະ ມັນກະຊິປົ່ງແບບໄວແຮງ ແລ້ວກະແກ່ໄວແຮງ. ຄັນເຮົາກິນບໍ່ທັນ ມັນກະຄືແກ່ໝົດແລ້ວແບບນີ້ນະທຸກຄົນ. ກະຄືແຕ່ລະປີເຮົາຈະໄດ້ກິນແຕ່ຄັ້ງດຽວໃບເກນ. ອັນນີ້ກະຄືຈະເປັນໃບເກນເດີ ທີ່ຈອຍເອົາມານີ້ ກະຄືຈະເອົາມາເຮັດກິນຄືຈັ່ງໃບມ່ວງນີ້ເດີ. ຜູ້ໃດຢາກຮູ້ຂັ້ນຕອນວິທີເຮັດຂອງຈອຍ ກະກຽມຮັບຊົມຄລິບເຕັມຄລິບຍາວກັນເລີຍເດີ. ແລ້ວເປັນຈັ່ງໃດກະໄປເບິ່ງຄລິບຍາວກັນເລີຍ. ວ່າແລ້ວກະໄປເບິ່ງກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຣີວິວໄປຫາເອົາໃບເກນມາສຸບກິນຕອນທ່ຽງໃຫ້ທຸກຄົນເບິ່ງເດີ. ກະຄືຕື່ນເຊົ້າມາມື້ນີ້ເຮັດແນວກິນ, ຫຼັງຈາກເຮັດແນວກິນຕອນເຊົ້າກິນແລ້ວ ຕໍ່ມາກະຕ້ອງມາຫາແນວກິນຕອນທ່ຽງ ກະຄືຈະມາເອົາໃບເກນເດີ. ເພາະວ່າຊ່ວງນີ້ໃບເກນເລີ່ມປົ່ງແລ້ວເດ້. ກະຄືແບບນີ້ແຫຼະທຸກຄົນ, ມັນໃກ້ຊິແກ່ແລ້ວ ຄືມັນປົ່ງໂຄດໄວນະ, ປົ່ງປະມານອາທິດໜຶ່ງ. ເຮົາເຫັນຕອນແລກຈັບຫາກະປົ່ງ, ຜ່ານໄປປະມານອາທິດໜຶ່ງມັນກະຂຽວແລ້ວ, ມັນໃກ້ຊິແກ່ແລ້ວ ຄືແບບວ່າແກ່ໄວແຮງນະທຸກຄົນ. ເພາະສະນັ້ນເຮົາຢາກກິນເຮົາກະຕ້ອງຮີບມາເກັບແບບນີ້ນະ. ແຕ່ວ່າເກັບກະຄືມັນແບບເປັນຕົ້ນໃໝ່ຢູ່ແລ້ວນະທຸກຄົນ, ເຮົາກະຕ້ອງຕັດເອົາ, ກະຄືຕັດເອົາເປັນງ່າກິ່ງລົງ. ບາງຄົນກະຊິບອກວ່າ ເຈົ້າເປັນຫຍັງຄືຕ້ອງຕັດຖິ້ມລົງແບບນີ້, ມັນບໍ່ເສຍດາຍ, ມັນຊິບໍ່ຕຸ້ຍບໍ່ຕົ້ນມັນແບບນັ້ນແບບນີ້. ກະຄືທຸກຄົນ ເຮົາຕັດແບບນີ້ມັນກະຈະເຮັດໃຫ້ຕົ້ນມັນງາມຕະຫຼອດແບບນີ້ນະ. ຄັນແບບວ່າເຮົາບໍ່ຕັດແລ້ວມັນຈະເປັນຕົ້ນແກ່ ແລ້ວປີຕໍ່ໄປມັນກະຊິບໍ່ມີໃບປົ່ງໃຫ້ເຮົາກິນແລ້ວ. ອີກຢ່າງຕົ້ນມັນແກ່ແລ້ວມັນກະຊິຕຸ້ຍຫຍັງປະມານນີ້ນະ. ເພາະສະນັ້ນເຮົາກະຕ້ອງຕັດມັນແດ່ແບບນີ້, ເຮົາຕັດມັນລົງແບບນີ້ ມັນກະອອກງ່າໃໝ່, ຫຼັງຈາກນັ້ນປີຕໍ່ໄປມັນກະຊິງາມຄືເກົ່າແບບນີ້ນະທຸກຄົນ. ຈອຍລະເປັນຄົນບັກຢູ່ທາງເທິງ, ສ່ວນແມ່ຂອງຈອຍ ແລ້ວກະພີ່ນ້ອງທັງສອງຄົນ ແບບຢູ່ໃນໝູ່ບ້ານດຽວກັນ ແບບພີ່ນ້ອງນະ. ແລ້ວເພິ່ນກະແບບມາຫາປິດເອົາ ເພາະວ່າຜູ້ໃດກະຊິເອົາໄປກິນຄືກັນນະ. ຈອຍຕອນແລກກະວ່າຊິເອົາໜ້ອຍໜຶ່ງ ແຕ່ວ່າພໍດີຜູ້ໃດກະວ່າຢາກໄດ້ ກະເລີຍຕັດເອົາລົງມາຫຼາຍເລີຍ. ກະຄືຈອຍຈະເປັນຄົນຕັດລານລົງມາ, ຫຼັງຈາກນັ້ນເຂົາຢູ່ທາງລຸ່ມກະຊິປິດຖ້າ ແລ້ວຈອຍກະຊິຕັດລົງມາຈົນກວ່າມັນຊິພໍ. ຫຼັງຈາກນັ້ນຈອຍກະລົງມາຄືເກົ່າທຸກຄົນ, ຈອຍກະຕ້ອງໄປຫາປິດນຳເຂົາເຈົ້າ ເພື່ອເອົາໄປເຮັດແນວກິນຕອນທ່ຽງເດີ. ກະຄືຈະປະມານນີ້ທຸກຄົນ, ບັກລົງມາເອົາຫຼາຍຢູ່ເດ້. ກະຄືຕັດລົງມາແບບນີ້ແລ້ວ ປີຕໍ່ໄປມັນກະຊິມີງ່າອອກມາງາມໆ ໃຫ້ເຮົາເບິ່ງຄືເກົ່າທຸກຄົນ, ໃຫ້ເຮົາໄດ້ກິນຄືເກົ່າ. ຄັນວ່າເຮົາບໍ່ຕັດນີ້ ມັນຈະເຮັດໃຫ້ຕົ້ນມັນແກ່ໄວ ແລ້ວຕົ້ນມັນກະຊິຕຸ້ຍຫຍັງປະມານນີ້ນະ. ເຮົາກະເລີຍຕ້ອງຕັດມັນ, ຕັດເອົາເລັກໆນ້ອຍໆ, ເຮົາກະບໍ່ຕ້ອງຕັດໃຫ້ໝົດດອກ, ຄັນຕັດໝົດມັນກະຊິຕຸ້ຍຄືກັນ. ເຮົາກະຕ້ອງຕັດເອົາພໍດີພໍງາມຫັ້ນລະ. ນີ້ເຮົາກະຄືຕັດເອົາລົງມາແບບນີ້ ແລ້ວກະຕ້ອງມາເລາະຫາເດັດເອົາອັນຍອດມັນເດ້ທຸກຄົນ, ຍອດອ່ອນມັນ, ຍອດທີ່ມັນແບບອ່ອນເກີນໄປມັນກະຊິຂົມ, ເຮົາກະຕ້ອງເອົາຍອດແບບວ່າພໍດີພໍດີຫັ້ນນະທຸກຄົນ. ບັກລົງມາແລ້ວປິດໄປ ຜ່ານໄປດົນສັກພັກໜຶ່ງ ໂຕຄວາຍກະພາກັນມາຍາດກິນນຳເຮົາ, ຄືແບບວ່າຕ້ອງໄດ້ໄລ່ໂຕຄວາຍນຳແດ່ ແລ້ວກະປິດໄປແດ່ ເພາະວ່າຍາດນຳໂຕຄວາຍ. ກະຕ້ອງເອົາມັນຫຼາຍເລີຍທຸກຄົນ, ກະຄືແບບເອົາໄປແບ່ງໃຫ້ພີ່ນ້ອງໃນໝູ່ບ້ານນຳ, ແບບວ່າມີຫຼາຍຄົນບອກວ່າ ຈອຍເອົາມາໃຫ້ກິນແດ່ເດີ ຄັນເອົາ, ເພາະວ່າບໍ່ທັນມື້ເອົາອີ່ຫຍັງແບບນີ້ນະ, ກະຕ້ອງເອົາໄປແບ່ງໃຫ້ເຂົານຳແບບນີ້. ແລ້ວກະຜູ້ໃດຢາກກິນກະຄືມາເອົານຳແບບອີ່ຫຍັງແບບນີ້ ຢູ່ໃນຕົ້ນມັນເລີຍ. ເຮົາກະຕ້ອງເກັບເອົາແບບນີ້ເດີ. ບໍ່ຮູ້ວ່າບ້ານທຸກຄົນມີຄືກັນບໍ່ໃບເກນ? ຢູ່ປະເທດໄທແທ້ ເທົ່າທີ່ຈອຍຄົ້ນຫາເບິ່ງໃນໂຊຊຽວແລ້ວ ຈອຍເຫັນແບບເຂົາເຈົ້າວ່າຊິແມ່ນ ເຂົາເຈົ້າເອີ້ນໝາກເບັນ ໝາກເບັນເດີ, ຢູ່ປະເທດໄທເອີ້ນໝາກເບັນ, ແຕ່ວ່າຢູ່ບ້ານຈອຍຈະເອີ້ນໝາກເກນ. ກະຄືໝາກມັນສຸກມາກະກິນໄດ້ຄືກັນ. ອັນນີ້ຫຼັງຈາກໄດ້ມາພໍແລ້ວ ສຳລັບຈອຍ ຈອຍກະຄືຈະຕ້ອງເອົາມາແຕ່ງກິນມື້ຊ່ວຍທຸກຄົນ. ຈອຍກະແບບເອົາໃສ່ຖົງແດ່ ມັນກະຫຼາຍແລ້ວ ເຮົາກະອອກຈາກຖົງເພີ່ມເພື່ອເຮັດແນວກິນມື້ຊ່ວຍ, ຄືວ່າມັນຕົ້ມມັນຊິຫຍອບແບບນີ້ນະ, ມັນກະຄືຕ້ອງເອົາຫຼາຍຈັກໜ້ອຍໜຶ່ງ, ເຮົາຕ້ອງໄປລ້າງນ້ຳ. ຫຼັງຈາກໄດ້ມາແບບນີ້ແລ້ວກະຕ້ອງໄປລ້າງນ້ຳກ່ອນທຸກຄົນ, ລ້າງນ້ຳກ່ອນຈະຕົ້ມເດີ. ແຕ່ວ່າຄັນທີ່ຈິງແລ້ວບໍ່ລ້າງນ້ຳກະໄດ້ຄືກັນດອກ ເພາະມັນບໍ່ມີອີ່ຫຍັງເປື້ອນຢູ່ແລ້ວນະ. ມັນຢູ່ໄຟໄໝ້ ບັກລົງມາກະຄືບໍ່ໄດ້ຖືກຂີ້ດິນຫຍັງ ຖືກແຕ່ປາຫຍ້າ. ແຕ່ວ່າກະລ້າງນ້ຳທຸກຄົນ. ຕໍ່ມາແລ້ວກະມາດັງໄຟກຽມຊິຕົ້ມ, ກະຄືເຮັດກິນຄືຈັ່ງໃບມ່ວງເລີຍເດີທຸກຄົນ, ເຮັດກິນແບບງ່າຍໆ ກິນຄືຈັ່ງໃບມ່ວງ. ຜູ້ໃດເຄີຍກິນໃບມ່ວງກະຊິຮູ້ ຊຸບໃບມ່ວງເຮັດຈັ່ງໃດ. ຕໍ່ມາຈະຄືກຽມເຄື່ອງປຸງກ່ອນ, ດັງໄຟແລ້ວກຽມເຄື່ອງປຸງ ກະຕ້ອງຂົ້ວໝາກງາກ່ອນເດີ, ເພາະວ່າຈະເອົາໝາກງາໃສ່ ໝາກງາ ຫຼືວ່າໝາກຖົ່ວດິນໃສ່ກະໄດ້ຄືກັນ, ແຕ່ວ່າເຮົາຕ້ອງເອົາມາຕຳເພື່ອເພີ່ມຄວາມຫອມເຂົ້າໄປນະ ແບບນີ້ນະທຸກຄົນ. ເຮົາຕ້ອງມາຕຳ ມາຂົ້ວ ມາຂົ້ວແລ້ວຈັ່ງຕຳໃຫ້ມັນຫອມ ອີ່ຫຍັງປະມານນີ້. ຫຼັງຈາກຂົ້ວແລ້ວ ແລ້ວຕໍ່ມາກະຕ້ອງໃສ່ຄົກເພື່ອຕຳເດີ. ອັນນີ້ຄືຈະເປັນໝາກງາ, ໝາກງານີ້ກະຄືບໍ່ງາມປານໃດ ເພາະວ່າມັນເປັນໝາກງາແຕ່ປີກາຍນະທຸກຄົນ, ມັນໄວ້ໄດ້ຈະໄດ້ 2 ປີແລ້ວ ແບບນີ້ມັນກະເລີຍເຮັດໃຫ້ມັນເປັນສີດຳໝາກງາ. ເອົາ ນີ້ເຮົາກໍຕຳໝາກງາກ່ອນທຸກຄົນ. ຫຼັງຈາກຕຳໝາກງາແລ້ວ ແລ້ວໄປ ຜ່ານໄປດົນສັກພັກໜຶ່ງ ແບບໄປຄ້າງໝໍ້ກ່ອນ. ຕຳໝາກງາແລ້ວກໍຕ້ອງຄ້າງໝໍ້ກ່ອນ ເພື່ອຊິກຽມຕົ້ມໄປກິນ. ຄັນເຮົາມາເຮັດໄປທີລະຢ່າງ ມັນກໍຄືຈະຕ້ອງໃຊ້ເວລາດົນແບບນີ້ ເພາະວ່າຕ້ອງໄດ້ນັ່ງຖ້ານະ. ເຮົາກໍຕ້ອງມາຄ້າງໝໍ້ໄວ້ກ່ອນ ຈົນກວ່ານ້ຳມັນຊິເດືອດ. ລະຫວ່າງຖ້າໃຫ້ນ້ຳມັນເດືອດ ຕໍ່ມາຈອຍກໍຕ້ອງກຽມຜັກຫອມ ຫອມທີ່ຈອຍຈະໃສ່ໃນການຊຸບໃບເກັນ ກໍຄືຈະເປັນຜັກກາດກຳ ແລ້ວກໍຜັກແພ້ວເດີທຸກຄົນ. ທີ່ຈອຍຈະໃສ່ກໍຄືຈະເປັນຜັກກາດກຳ ແລ້ວກໍຜັກແພ້ວ. ຫຼັງຈາກນັ້ນຊອຍຜັກກາດກຳ ຜັກແພ້ວ ແລ້ວຕໍ່ມາກໍຕ້ອງຊອຍຜັກຫອມປ້ອມນຳ ເອົາຜັກຫອມປ້ອມ ແລ້ວກໍຜັກບົ່ວ ຜັກທຽມໃສ່ນຳຄືກັນເດີ. ແຕ່ວ່າຈອຍກໍຄືຈະຕ້ອງຊອຍຜັກຫອມປ້ອມກ່ອນທຸກຄົນ. ແຕ່ວ່າຜັກທຽມນີ້ຈອຍມັນຈະເອົາຫົວມັນໃສ່ເດີ. ຫຼັງຈາກຊອຍຜັກຫອມປ້ອມ ຜັກກາດກຳ ຜັກແພ້ວແລ້ວ ຕໍ່ມາກໍຕ້ອງຊອຍຜັກບົ່ວ ກໍຄືຊອຍເຮັດເຫຍື່ອໃຫຍ່ເລີຍກໍໄດ້ທຸກຄົນ ບໍ່ຈຳເປັນຕ້ອງໃຫ້ມັນແຫຼບເກີນໄປ ເພາະວ່າຈັ່ງໃດເຮົາກໍຊິເຮັດແບບມັນເຫຍື່ອໃຫຍ່ ຈັ່ງຊິມີກິ່ນຫອມດີແບບນີ້ນະ. ຕໍ່ມາແລ້ວກໍຄືກຽມຕຳເຄື່ອງປຸງ. ເຄື່ອງປຸງທີ່ຈອຍຈະໃສ່ກໍຄືຈະເປັນຂີງເດີທຸກຄົນ ຂີງ ແລ້ວກໍເປັນຫົວກະທຽມ. ຈອຍກໍຈະເອົາຂີງ ແລ້ວກໍກະທຽມໃສ່. ກະທຽມຊ່ວງນີ້ກໍຍາວວ່າແລ້ວ ມັນຍັງອ່ອນ ມັນຍັງບໍ່ທັນແກ່ເທື່ອ ກໍເລີຍຕ້ອງເອົາກົກມາເລີຍ ເອົາຕົ້ນມັນນະ. ອັນນີ້ກໍຄືຈະຕຳຂີງ ແລ້ວກໍກະທຽມ. ອັນນີ້ເຄື່ອງປຸງທີ່ຈະໃສ່ ແລ້ວກໍຕ້ອງແບບ ທຸກຄົນ ອັນນີ້ກໍຄືຈະເປັນຂີງກະທຽມ. ຫຼັງຈາກຕຳອັນຂີງກັບກະທຽມມັນແຫຼກແລ້ວ ຕໍ່ມາກໍມາເບິ່ງໝໍ້ ໝໍ້ມັນກໍຄືເດືອດແລ້ວທຸກຄົນ. ຫຼັງຈາກໝໍ້ມັນເດືອດແລ້ວ ກໍຕ້ອງເອົາໃບເກັນໃສ່ເຂົ້າໄປເພື່ອຕົ້ມ. ຕົ້ມຄືຈັ່ງຕົ້ມໃບມ່ວງຄືວ່າແຫຼະ. ຜູ້ໃດເຄີຍກິນໃບມ່ວງກໍໜ້າຈະຮູ້ດີວ່າເຮັດກິນແນວໃດ. ຜູ້ໃດບໍ່ເຄີຍກິນກໍອາດຈະຍັງງົງໆຢູ່ ບໍ່ຮູ້ວ່າຊິເຮັດແນວໃດແນວໃດ. ອັນນີ້ໃບເກັນນີ້ກໍຄືຈະລົດຊາດມັນຈະຂົມໆໜ້ອຍໜຶ່ງເດີທຸກຄົນ ຈະບໍ່ຂົມແຮງ ເພາະວ່າຄັນຂົມແຮງນີ້ຈອຍກໍກິນບໍ່ໄດ້ຄືກັນ. ຈອຍເປັນຄົນທີ່ບໍ່ມັກກິນຂົມຢູ່ແລ້ວນະທຸກຄົນ. ເຮົາກໍຕ້ອງຕົ້ມເອົາໄວ້ດົນສັກພັກໜຶ່ງ ແລ້ວກໍພະຍາຍາມຄົນເບິ່ງວ່າມັນເປື່ອຍແລ້ວບໍ່. ຄັນມັນເປື່ອຍແລ້ວ ເຮົາກໍຊິໄດ້ປົງ ຄັນຍັງບໍ່ເປື່ອຍກໍຕົ້ມໄປຈົນກວ່າມັນຊິເປື່ອຍເດີ. ເວລາເອົາມາແບບນີ້ໃບອ່ອນໆຈັ່ງຊີ້ທຸກຄົນ ເວລາເຮົາມາຕົ້ມນີ້ຄືມັນຈະນານເປື່ອຍແຮງເລີຍແຫຼະ. ຫຼັງຈາກຕົ້ມມັນໄດ້ທີ່ມັນພໍແລ້ວ ຕໍ່ມາກໍຕ້ອງປົງ ປົງແລ້ວກໍຈະຕ້ອງເອົາໄປລ້າງນ້ຳອີກເທື່ອໜຶ່ງທຸກຄົນ. ເອົາໄປລ້າງນ້ຳກໍຄືລ້າງອອກຄວາມຂົມຂອງມັນ. ຈອຍກໍຕ້ອງເອົາໃສ່ຊາມເພື່ອໄປລ້າງເດີ. ນ້ຳທີ່ເຮົາຕົ້ມລົງມາໂຄດແດງເລີຍທຸກຄົນ ເພາະວ່າມັນເປັນນ້ຳທີ່ຝາດ ແລ້ວກໍຂົມແຮງແບບນີ້ນະ. ອັນນີ້ກໍຄືຕໍ່ມາກໍຕ້ອງໄປລ້າງນ້ຳໄວ້ກິນ ໃສ່ຊາມເພື່ອລ້າງນ້ຳ ລ້າງສາມສີ່ນ້ຳ ຫຼືວ່າສອງສາມນ້ຳກໍໄດ້ແລ້ວ ລ້າງຈົນກວ່າເຮົາຄິດວ່າມັນຈະບໍ່ຂົມອີ່ຫຍັງປານນີ້ນະທຸກຄົນ ບໍ່ຂົມແຮງແລ້ວແບບນີ້ນະ. ເຮົາກໍຄືຈະລ້າງຈົນກວ່າມັນຊິບໍ່ຂົມ ແຕ່ວ່າເຮັດຈັ່ງໃດມັນກໍຂົມຫັ້ນແຫຼະ. ຄັນວ່າບໍ່ມັກກິນຂົມແທ້ໆກໍຄືກິນບໍ່ໄດ້ ແຕ່ວ່າຈອຍແທ້ ມັນຂົມໜ້ອຍໜຶ່ງແນວນີ້ກໍຄືກິນໄດ້ຢູ່ ແຕ່ຖ້າມັນຂົມແຮງນີ້ກໍຄືກິນບໍ່ໄດ້ຄືກັນ ເພາະວ່າບໍ່ມັກກິນຂົມ. ຫຼັງຈາກນີ້ກໍຄືແລ້ວແລ້ວ ສຳລັບການລ້າງ. ຕໍ່ມາກໍຄືກຽມຈະປຸງເລີຍທຸກຄົນ. ກ່ອນຈະປຸງກໍຕ້ອງທຸ່ງອອກມາທຸກຄົນ. ໂອ້ ເບິ່ງແມ ຕົ້ມຄືວ່າໜ້ອຍໆ ບັດທ້າຍແລ້ວມາ ເວລາລ້າງອອກມາແລ້ວຄືວ່າຫຼາຍຄັກເລີຍ ກິນຈັ່ງໃດວ່າໃຊ້ໝົດ. ເຄື່ອງປຸງກໍຕ້ອງໃສ່ເກືອໜ້ອຍໜຶ່ງ ແລ້ວກໍໃສ່ແປ້ງນົວລົງໄປ ໃສ່ແປ້ງນົວແລ້ວກໍຕໍ່ມາດ້ວຍການໃສ່ຜັກຫອມທີ່ເຮົາຕຳໄປມື້ກີ້ນັ້ນ. ຫຼັງຈາກນັ້ນກໍໃສ່ໝາກງາ ໃສ່ໝາກງາແລ້ວກໍໃສ່ຜັກຫອມທີ່ເຮົາຊອຍມື້ກີ້ນັ້ນລະ. ຫຼັງຈາກນັ້ນແລ້ວກໍໃສ່ນ້ຳປາແດກໜ້ອຍໜຶ່ງ ໃສ່ນ້ຳປາແດກໜ້ອຍໜຶ່ງ. ຫຼັງຈາກນັ້ນແລ້ວກໍເອົາໄມ້ຖູມາໂຄເລໂຄເລໃຫ້ມັນເຂົ້າກັນ. ຫຼັງຈາກໂຄເລໂຄເລມັນເຂົ້າກັນແລ້ວ ກໍຕ້ອງຊີມເບິ່ງວ່າມັນຈອບແລ້ວບໍ່. ຄັນມັນຈອບແລ້ວກໍຄືຈະພໍ ຄັນບໍ່ຈອບເຮົາກໍສາມາດຕື່ມໄດ້ແບບນີ້ນະທຸກຄົນ. ຫຼັງຈາກນັ້ນເຮົາກໍຄືແລ້ວແລ້ວ ກໍຈະຕ້ອງໄດ້ຊີມເບິ່ງກ່ອນວ່າມັນຈອບບໍ່. ກໍຄືມັນຄືຈອບແລ້ວ. ຕໍ່ມາກໍຄືເອົາໃສ່ໃນຖ້ວຍເລີຍເພື່ອຊິກິນທຸກຄົນ. ອັນນີ້ກໍຄືແລ້ວເດີ ມາເດີທຸກຄົນ ກິນເຂົ້ານຳກັນ ແລ້ວກໍກິນໄປທຸກຄົນ ກິນໄປໂຄດດົນແລ້ວນະທຸກຄົນ. ຮູ້ບໍ່ ຈອຍລືມອີ່ຫຍັງສັກຢ່າງນີ້ແຫຼະ ແຕ່ວ່າຈອຍກິນໄປ ຈອຍກໍຄິດບໍ່ອອກເລີຍວ່າຈອຍລືມເອົາອີ່ຫຍັງໃສ່. ກໍກິນໄປເລື້ອຍໆ ກິນໄປເລື້ອຍໆ ຈົນໃກ້ຊິອີ່ມແລ້ວ ຮູ້ສຶກວ່າມັນຄືວ່າຂົມ ມັນບໍ່ພໍອີ່ຫຍັງສັກຢ່າງແລ້ວ ແລ້ວກໍເລີຍຄິດອອກ ອໍ ຮູ້ແລ້ວ ຂ້ອຍລືມເອົາໝາກເຜັດໃສ່. ທຸກຄົນຮູ້ບໍ່ ຄືວ່າເປັນຄັ້ງແລກເລີຍທີ່ຈອຍມາຊຸບແລ້ວ ແບບວ່າຮູ້ສຶກແບບວ່າກິນໄປກິນມາແລ້ວມັນຄືວ່າຂົມໄປຂົມໄປຈັ່ງໃດບໍ່ຮູ້ແຫຼະ. ພໍມາຄິດເບິ່ງອີກທີ ມັນລືມເອົາໝາກເຜັດໃສ່ວ່າຊັ້ນ ໝາກເຜັດຜົງໃສ່ ໝາກເຜັດທີ່ເຮົາຕຳເອົາໄວ້ກ່ອນໜ້ານີ້ນະທຸກຄົນ ລືມເອົາໃສ່. ພໍມາເອົາໝາກເຜັດໃສ່ແລ້ວກໍຊີມເບິ່ງອີກ ກິນອີກທີໜຶ່ງກໍຄືແຊບທຸກຄົນ ຄືບໍ່ຄ່ອຍຂົມແຮງ ເພາະວ່າເອົາໝາກເຜັດໃສ່ແລ້ວ. ມື້ກີ້ມັນກິນໂດຍທີ່ບໍ່ໄດ້ໃສ່ໝາກເຜັດນະ ມັນກໍເລີຍເຮັດໃຫ້ມັນຂົມແຮງ. ພໍເອົາໝາກເຜັດໃສ່ກໍຄືວ່າທຳມະດາ ກໍຄືວ່າໂອເຄໜ້ອຍໜຶ່ງ ແລ້ວກໍຈອບຂຶ້ນອີກທີໜຶ່ງ ແຊບອີກແບບໜຶ່ງນະ. ແລ້ວສຳລັບຄລິບຕົວນີ້ ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.